ຄອງ ແລະ ຫຼານນ້ອຍໝົດທຸກຄົນ. ເຮົາມາພົບພໍ້ກັບສາວຄູຕາອີກເນາະ ໃນຊົ່ວໂມງນີ້ເປັນຊົ່ວໂມງວິຊາພາສາລາວ. ສາວຄູຈະມາເລົ່ານິທານເລື່ອງ ໄດ້ຍົດແລ້ວຢ່າລືມຕົວ ໃຫ້ຫຼານນ້ອຍໄດ້ຟັງກັນເນາະ. ໂດຍ ກ່ອນຈະເຂົ້າສູ່ການເລົ່ານິທານ, ສາວຄູຈະມາສ້າງບັນຍາກາດໂດຍການຮ້ອງເພງກ່ອນ. ເພງນີ້ມີຊື່ວ່າ ແມງກາເບືອ. ເຮົາມາຮ້ອງພ້ອມກັນ ແລະ ຕົບມືໄປພ້ອມກັນເດີເນາະພວກຫຼານ. ໂດຍ ເຮົາມາຮ້ອງພ້ອມກັນເດີເນາະ. ແມງກະເບືອບິນໄປບິນມາ ໄປຕາມຫາເພື່ອນໄປດີຢູ່ໃສ. ໂອ້ ພົບແລ້ວເພື່ອນທີ່ຖືກໃຈ ໂອ້ ພົບແລ້ວເພື່ອນທີ່ຖືກໃຈ ບິນຄຽງຄູ່ກັນໄປ ສຸກໃຈແທ້ເອີຍ ນີ້ນ້ອຍ ນີ້ນ້ອຍ. ໂດຍ ຊົມເຊີຍເນາະພວກຫຼານ. ຊົ່ວໂມງກ່ອນ ສາວຄູກໍໄດ້ເລົ່ານິທານເລື່ອງເທວະດາກັບແມ່ເຖົ້າຕາບອດໃຫ້ຫຼານນ້ອຍໄດ້ຟັງໄປແລ້ວ. ຊົ່ວໂມງນີ້ສາວຄູກໍຈະເລົ່ານິທານເລື່ອງ ໄດ້ຍົດແລ້ວຢ່າລືມຕົວໃຫ້ຫຼານນ້ອຍໄດ້ຟັງ. ເຮົາມາສັງເກດເບິ່ງຮູບພາບເນາະ ແລະ ວ່າເລື່ອງນີ້ຈະເປັນແນວໃດ. ຫຼານນ້ອຍຕັ້ງໃຈຟັງເດີ ສາວຄູຈະເລົ່າໃຫ້ຫຼານນ້ອຍໄດ້ຟັງ. ແຕ່ກີ້ແຕ່ກ່ອນ ໄດ້ມີສອງແມ່ລູກທີ່ໄດ້ອາໄສຢູ່ນຳກັນ ຢູ່ໃນຊົນນະບົດແຫ່ງໜຶ່ງເນາະ, ຢູ່ໃນຊົນນະບົດແຫ່ງໜຶ່ງ. ໃນຄອບຄົວຂອງລາວມີແຕ່ແມ່ກັບລູກສອງຄົນເນາະ, ມີແຕ່ແມ່ກັບລູກສອງຄົນ. ແລະ ເວລາກ່ອນຈະເຂົ້ານອນແຕ່ລະມື້ ແມ່ຂອງລາວກໍໄດ້ສອນລູກສາວລາວວ່າເນາະ ໃຫ້ລູກສາວຮັກນວນສະຫງວນຕົວ ເພາະວ່າລູກນີ້ກໍເປັນຄົນໃຫຍ່ ຫຼືວ່າເປັນສາວແລ້ວ ໃຫ້ລູກນະຮັກນວນສະຫງວນຕົວ ແລະ ເງິນຄຳທີ່ຫາມາໄດ້ກໍໃຫ້ເກັບໄວ້ ຮັກສາໄວ້ ໃຫ້ໃຊ້ໃນສິ່ງທີ່ຈຳເປັນ ບໍ່ໃຫ້ໃຊ້ເງິນຟຸມເຟືອຍ ໃຫ້ເປັນຄົນປະຢັດໃນການໃຊ້ຈ່າຍ. ແມ່ຂອງລາວກໍສອນລູກສາວຂອງລາວແຕ່ລະມື້. ຫຼັງຈາກນັ້ນເນາະ ລູກສາວຂອງລາວກໍໄດ້ຫາບເອົາໝາກກະທັນລົງອອກຈາກເຮືອນ ເພື່ອທີ່ຈະເອົາໄປຂາຍຢູ່ຕະຫຼາດແຫ່ງໜຶ່ງ. ລາວກໍໄດ້ຫາບເອົາໝາກກະທັນໄປຂາຍຢູ່ຕະຫຼາດແຫ່ງໜຶ່ງ ແລະ ແມ່ຂອງລາວກໍໄດ້ຢູ່ເຮືອນຖ້າລູກສາວຂອງລາວເນາະ ແລະ ລູກສາວຂອງລາວກໍໄດ້ຍ່າງໄປຂາຍໝາກກະທັນຢູ່ຕະຫຼາດ ແລະ ລູກສາວຂອງລາວກໍໄດ້ນັ່ງຂາຍໝາກກະທັນຢູ່ຕະຫຼາດ ແລະ ໄດ້ເຈີເສດຖີຄົນໜຶ່ງທີ່ລາວເປັນຜູ້ຊາຍເນາະ, ເສດຖີຄົນໜຶ່ງທີ່ວ່າລ່ຳລວຍ ໄດ້ມາຊື້ໝາກກະທັນນຳລູກສາວຂອງລາວເນາະ, ໄດ້ມາຊື້ໝາກກະທັນນຳລູກສາວຂອງລາວ ແລະ ໄດ້ເກີດມີຄວາມສົນໃຈ ຫຼືວ່າຄວາມຮັກໃຫ້ແກ່ສາວຄົນນີ້ເນາະ ທີ່ວ່າລາວເປັນແມ່ຄ້າຂາຍໝາກກະທັນ. ຖືກອົກຖືກໃຈຂອງເສດຖີເນາະ ແລະ ກໍໄດ້ຮັກກັບສາວທີ່ວ່າຂາຍໝາກກະທັນ ແລະ ເສດຖີຄົນນີ້ໃນແຕ່ລະມື້ກໍບໍ່ຮູ້ວ່າຊິເຮັດອີ່ຫຍັງເນາະ ເປັນອັນກິນອັນນອນບໍ່ໄດ້ ເພາະວ່າໄດ້ແຕ່ຄິດຮອດສາວທີ່ວ່າຂາຍໝາກກະທັນ ແລະ ກໍໄດ້ແຫ່ຂັນໝາກ ຫຼືວ່າແບບວ່າໃຫ້ຜູ້ໃຫຍ່ມາສູ່ຂໍສາວທີ່ວ່າລາວຫຼົງຮັກເນາະ ທີ່ວ່າໄປເຈີກັນຢູ່ໃນຕະຫຼາດຂາຍໝາກກະທັນ ເພາະວ່າລາວບໍ່ເປັນອັນກິນອັນນອນເນາະ ໄດ້ແຕ່ຄິດຮອດຜູ້ສາວຄົນນີ້ຫຼາຍ ແລະ ຈົນໄດ້ແຫ່ຂັນໝາກມາຂໍເອົາສາວທີ່ວ່າຂາຍໝາກກະທັນເນາະ ໄປເປັນເມຍຂອງລາວ ໄປເປັນເມຍຂອງລາວ. ລາວຮັກຜູ້ສາວຄົນນີ້ຫຼາຍ ແລະ ລາວໄດ້ແຕ່ງງານກັນເນາະ ໄດ້ແຕ່ງງານກັບສາວທີ່ວ່າຂາຍໝາກກະທັນ ແລະ ສາວຄົນນີ້ກໍໄດ້ມາເປັນເມຍຂອງເສດຖີ ຢູ່ໃນວັງ ຫຼືວ່າຢູ່ໃນວັງທີ່ວ່າລ່ຳລວຍ ແລະ ມີຄົນໃຊ້ໄດ້ຄອຍຊ່ວຍເຫຼືອເມຍຂອງລາວເນາະ ທີ່ວ່າໄດ້ແຕ່ງງານກັນແລ້ວ ແລະ ເມຍຂອງລາວນີ້ກໍໄດ້ເປັນຄົນທີ່ວ່າໃຊ້ເງິນຟຸມເຟືອຍ ໄດ້ແຕ່ງງານກັບເສດຖີຄົນນີ້ແລ້ວກໍໄດ້ລືມແມ່ເນາະ ໄດ້ລືມແມ່ຂອງລາວທີ່ຢູ່ຊົນນະບົດ ອາໄສຢູ່ໃນຊົນນະບົດເນາະ ເພາະວ່າລາວມີຄວາມສຸກຫຼາຍ ມີເງິນຄຳກຳແກ້ວໃຊ້ຈ່າຍໃນທຸກໆມື້ ແລະ ມີຄົນໃຊ້ທີ່ວ່າໄດ້ຄອຍຮັບໃຊ້ ຜູ້ຍິງຄົນນີ້ເນາະ ລາວກໍລືມແມ່ຂອງລາວຢູ່ເຮືອນ ຢູ່ເຂດຊົນນະບົດຂອງລາວ ໂດຍທີ່ບໍ່ຄິດເຫັນໜ້າແມ່ຂອງລາວເລີຍເນາະ. ສາວຄົນນີ້ກໍໄດ້ລືມແມ່ ແລະ ຢູ່ມາມື້ໜຶ່ງ ແມ່ໄດ້ມີແມ່ເຖົ້າຄົນໜຶ່ງໄດ້ມາຂາຍໝາກກະທັນຢູ່ໜ້າເຮືອນ ແຖວໜ້າເຮືອນເສດຖີ ທີ່ເປັນຜົວຂອງລູກສາວຂອງລາວເນາະ ໄດ້ມາຂາຍໝາກກະທັນຢູ່ ແລ້ວລູກສາວຂອງລາວກໍໄດ້ອອກມາຊື້ໝາກກະທັນ ແລະ ໄດ້ຖາມແມ່ເຖົ້າຄົນນີ້ວ່າ ນີ້ແມ່ນໝາກຫຍັງນໍ? ນີ້ແມ່ນໝາກຫຍັງນໍ? ຫຼັງຈາກທີ່ວ່າລູກສາວຂອງລາວໄດ້ຖາມວ່າ ນີ້ແມ່ນໝາກຫຍັງ? ແລະ ໃນເມື່ອແມ່ເຖົ້າໄດ້ເງີຍໜ້າຂຶ້ນມາເບິ່ງໜ້າ ທີ່ວ່າຜູ້ຍິງຄົນນີ້ໄດ້ຖາມວ່າໝາກຫຍັງນໍນີ້ທີ່ໄດ້ເອົາມາຂາຍ ເຜອີນໄດ້ເປັນໜ້າລູກສາວຂອງລາວເອງ ແລະ ແມ່ຂອງລາວກໍຕົກໃຈຫຼາຍ ແລະ ກໍບໍ່ເວົ້າຫຍັງເລີຍ ທີ່ວ່າລູກສາວຂອງລາວຈື່ແມ່ບໍ່ໄດ້ ເພາະວ່າລູກສາວຂອງລາວໄດ້ລືມຕົວເນາະ ຫຼືວ່າທີ່ວ່າໄດ້ຢູ່ໃນເຮືອນຫຼັງງາມເນາະ ໄດ້ແຕ່ງງານກັບເສດຖີຄົນໜຶ່ງ ແລ້ວກໍລືມແມ່ຂອງລາວ. ລາວມາຊື້ໝາກກະທັນນຳແມ່ຂອງລາວ ລາວກໍຈື່ແມ່ລາວບໍ່ໄດ້ ລາວໄດ້ແຕ່ຖາມວ່າ ນີ້ແມ່ນໝາກຫຍັງນໍ? ແລະ ແມ່ຂອງລາວກໍເງີຍໜ້າຂຶ້ນມາເຫັນວ່າເປັນລູກສາວຂອງລາວ ແມ່ຂອງລາວກໍໄດ້ງຽບໄປ ແລ້ວກະບໍ່ເວົ້າຫຍັງເລີຍ ໄດ້ແຕ່ວ່າຄິດວ່າ ໂອ້ ນີ້ແມ່ນລູກສາວຂອງລາວເອງ ເປັນຫຍັງຄືຈື່ແມ່ບໍ່ໄດ້? ລາວຄິດໃນໃຈເນາະ ແຕ່ບໍ່ເວົ້າອອກມາ. ຫຼັງຈາກນັ້ນແລ້ວກໍເອົາໝາກກະທັນເນາະ ລູກສາວຂອງລາວໄດ້ເອົາໝາກກະທັນໄປໃຫ້ເສດຖີຜູ້ທີ່ເປັນຜົວເນາະ. ລາວກໍໄປຖາມຜົວຂອງລາວວ່າ ອ້າຍ ອ້າຍ ນີ້ແມ່ນໝາກຫຍັງນໍ? ໝາກຫຍັງນໍ? ລາວວ່າລາວບໍ່ເຄີຍເຫັນໝາກກະທັນ ລາວກໍເລີຍເອົາໝາກກະທັນນີ້ໄປໃຫ້ເສດຖີຜູ້ທີ່ເປັນຜົວຂອງລາວເນາະ ຖາມວ່ານີ້ແມ່ນໝາກຫຍັງ? ແລ້ວຜົວຂອງລາວກໍເລີຍຕອບວ່າ ອ້າວ ນ້ອງ ເຈົ້າຈື່ບໍ່ໄດ້ບໍ? ນີ້ມັນແມ່ນໝາກກະທັນ ໝາກກະທັນທີ່ເຈົ້າເຄີຍຫາບຂາຍແຕ່ກ່ອນເດ້. ແຕ່ກ່ອນນີ້ເຈົ້າກໍຂາຍໝາກກະທັນ ທີ່ໝາກກະທັນຈະເອົາມາຂາຍຢູ່ຕະຫຼາດເດ້. ແລ້ວເມຍຂອງລາວເນາະ ກໍໄດ້ເຮັດສີໜ້າແບບບໍ່ພໍໃຈ ສີໜ້າບໍ່ພໍໃຈ ແລ້ວກໍຕອບຜົວລາວໄປວ່າ ບໍ່ແມ່ນ ຂ້ອຍບໍ່ໄດ້ຂາຍ ບໍ່ເຄີຍຂາຍໝາກກະທັນນີ້ເລີຍ ຂ້ອຍບໍ່ໄດ້ເຄີຍຂາຍໝາກກະທັນນີ້ເລີຍ. ແລະ ຜົວຂອງລາວກໍແກວ່ງຫົວເນາະ ກໍແກວ່ງຫົວວ່າ ແລະ ກໍບໍ່ພໍໃຈໃນສິ່ງທີ່ເມຍຂອງລາວໄດ້ຕອບແບບນີ້ວ່າ ລາວບໍ່ເຄີຍຂາຍໝາກກະທັນ ແລະ ເມຍຂອງລາວຕອບແບບນີ້ ແບບທີ່ວ່າລືມໂຕເອງເນາະ ວ່າເປັນຫຍັງຄືຕອບວ່າບໍ່ເຄີຍຂາຍໝາກກະທັນ. ແລະ ຜົວຂອງລາວເນາະ ຫຼືວ່າເສດຖີຄົນນີ້ກໍເກີດມີຄວາມໃຈຮ້າຍ ຫຼືວ່າຢາກຮ້າຍເນາະ ເກີດຄວາມບໍ່ພໍໃຈໃຫ້ແກ່ເມຍຂອງລາວເນາະ ທີ່ບອກວ່າບໍ່ເຄີຍຂາຍໝາກກະທັນ ບໍ່ເຄີຍເຫັນໝາກກະທັນນີ້ ແລະ ຜົວຂອງລາວກໍໃຈຮ້າຍ ແລະ ກໍໄລ່ເມຍຂອງລາວອອກໄປຈາກເຮືອນ ບໍ່ໃຫ້ຢູ່ນຳລາວອີກ. ລາວກໍບອກວ່າ ໃຫ້ເຈົ້າອອກໄປຈາກເຮືອນນີ້ ເປັນຫຍັງເຈົ້າຄືເປັນຄົນລືມໂຕ ລືມແມ້ກະທັ່ງທີ່ວ່າບໍ່ເຄີຍເຫັນໝາກກະທັນ ແລະ ກໍປະຕິເສດວ່າຕົວເອງບໍ່ເຄີຍຂາຍໝາກກະທັນ ແລ້ວກໍຮ້າຍເມຍຂອງລາວເນາະ ແລ້ວກໍໄລ່ເມຍຂອງລາວອອກຈາກເຮືອນ. ແລ້ວເມຍຂອງລາວກໍໄດ້ສຳນຶກ ແລະ ກໍໄດ້ໄຫ້ ແລະ ກໍຮ້ອງຂໍນຳເສດຖີຄົນນີ້ ຜູ້ທີ່ເປັນຜົວຂອງລາວວ່າ ອ້າຍ ອ້າຍເອີຍ ນ້ອງຂໍໂທດ ນ້ອງຜິດໄປແລ້ວ ນ້ອງຈະປະພຶດໂຕໃໝ່ ນ້ອງຈະບໍ່ເວົ້າແບບນີ້ອີກແລ້ວ. ແລ້ວກໍຍອມຮັບໃນສິ່ງທີ່ລາວປະຕິເສດວ່າບໍ່ເຄີຍຂາຍໝາກກະທັນ ແລະ ລາວກໍຍອມຮັບວ່າລາວເຄີຍຂາຍໝາກກະທັນ ເຄີຍເປັນແມ່ຄ້າ ແລ້ວກໍຂໍໂທດ ຍໍມືຂໍໂທດນຳເສດຖີ ຫຼືວ່າເປັນຜົວຂອງລາວ ໃຫ້ອະໄພໃຫ້ແກ່ເມຍນີ້ເຖີນ ແລະ ເມຍໄດ້ສຳນຶກຜິດໄປແລ້ວ. ລາວກໍໄຫ້ເນາະ ລາວກໍເສຍໃຈສິ່ງທີ່ວ່າລາວໄດ້ເວົ້າອອກໄປ ເພາະວ່າຜົວຂອງລາວບໍ່ພໍໃຈ ແລ້ວກໍໄລ່ລາວອອກຈາກເຮືອນ. ຫຼັງຈາກນັ້ນ ຜົວຂອງລາວກໍໄດ້ໃຫ້ອະໄພກັບເມຍ ໃຫ້ອະໄພ ຫຼືວ່າຍົກໂທດໃຫ້ແກ່ເມຍຂອງລາວ ແລ້ວກໍບອກເມຍຂອງລາວວ່າ ບໍ່ໃຫ້ປະພຶດໂຕ ຫຼືວ່າປະພຶດຕົນເອງແບບນີ້ອີກ ໃຫ້ເມຍຂອງລາວໃຫ້ເປັນຄົນດີ ໃຫ້ທຳຕົວດີ ບໍ່ ບໍ່ໃຫ້ລືມໂຕ ຫຼືວ່າປະພຶດໂຕບໍ່ດີ. ສິ່ງທີ່ເຮົາເຄີຍເຮັດ ຫຼືວ່າເຄີຍເປັນແມ່ຄ້າ ກໍໃຫ້ເຮົາຈົດຈຳໃນສິ່ງທີ່ດີ ບໍ່ໃຫ້ລືມໂຕ. ຜົວລາວກໍໃຫ້ອະໄພ ແລະ ເມຍຂອງລາວກໍດີໃຈຫຼາຍທີ່ຜົວຂອງລາວໄດ້ໃຫ້ອະໄພ. ນັບແຕ່ນີ້ຕໍ່ໄປ ເມຍຂອງລາວກໍໄດ້ທຳຕົວດີ ແລະ ປະພຶດຕົນເອງດີ ບໍ່ໃຫ້ລືມໂຕເນາະ ແລະ ຜົວຂອງລາວກໍໃຫ້ອະໄພ ແລະ ສອງຜົວເມຍນີ້ກໍໄດ້ກັບມາຢູ່ນຳກັນຄືເກົ່າ. ແລະ ຜົວເມຍເນາະ ເສດຖີຄົນນີ້ ແລະ ເມຍຂອງລາວກໍໄດ້ກັບໄປຢາມແມ່ ຢາມແມ່ລາວ ແລະ ໄປຂໍໂທດ ໄປຂໍໂທດນຳແມ່ຂອງລາວ ທີ່ວ່າລາວບໍ່ຮູ້ຈັກແມ່ລາວ ລາວທຳຕົວລືມແມ່ຂອງລາວເນາະ ແລະ ແມ່ຂອງລາວກໍໃຫ້ອະໄພລູກສາວຄົນນີ້ ບໍ່ຖືໂທດໂກດເຄືອງກັບລູກສາວຄົນນີ້ ໃຫ້ອະໄພ ທີ່ວ່າລູກໄດ້ສຳນຶກຜິດ ທີ່ລູກໄດ້ລືມໂຕ ໄດ້ເຮັດຜິດບາງຄັ້ງຄາວເນາະ ແມ່ຂອງລາວກໍໄດ້ຍົກໂທດໃຫ້ລູກສາວຂອງລາວ. ຫຼັງຈາກນັ້ນ ເສດຖີ ແລະ ເມຍຂອງລາວກໍໄດ້ຮັບເອົາແມ່ຂອງລາວກັບໄປຢູ່ໃນຄອບຄົວເສດຖີ ໄປຢູ່ນຳກັນເນາະ ດ້ວຍຄວາມອົບອຸ່ນ ດ້ວຍຄວາມຮັກແພງ ດ້ວຍຄວາມເຂົ້າໃຈ ແລະ ສຸດທ້າຍຄອບຄົວຂອງເສດຖີ ແລະ ແມ່ລູກຂອງລາວກໍມີຄວາມສຸກຢູ່ນຳກັນ ດ້ວຍຄວາມຮັກຄວາມແພງເນາະ ຫຼືວ່າມີຫຍັງກໍຊ່ວຍເຫຼືອກັນ. ລາວກໍປັບຕົວຂອງລາວໃຫ້ເປັນຄົນດີ ບໍ່ໃຫ້ລືມໂຕຄືແຕ່ກ່ອນ. ລາວປັບປຸງຕົນເອງໃຫ້ດີຂຶ້ນກວ່າເກົ່າ ແລະ ຄອບຄົວຂອງລາວກໍຢູ່ນຳກັນດ້ວຍຄວາມສຸກ ຮັກແພງກັນ ຊ່ວຍເຫຼືອເຊິ່ງກັນແລະກັນ. ໂດຍ ນິທານເລື່ອງນີ້ກໍໄດ້ຈົບໄປແລ້ວເນາະ. ສາວຄູໄດ້ເລົ່ານິທານເລື່ອງໄດ້ຍົດແລ້ວຢ່າລືມຕົວໃຫ້ຫຼານນ້ອຍໄດ້ຟັງ. ຫຼານນ້ອຍໄດ້ຟັງໄປແລ້ວເປັນແນວໃດ? ມ່ວນຢູ່ບໍ່? ມ່ວນຫຼາຍເນາະ. ໂດຍ ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າ ຖ້າເຮົາໄດ້ດີຂຶ້ນມາເນາະ ຫຼືວ່າບໍ່ໃຫ້ລືມຕົວເອງ ບໍ່ໃຫ້ລືມຄອບລືມຄົວ ບໍ່ໃຫ້ລືມແມ່ຕົວເອງເນາະ. ສິ່ງໃດຖ້າເຮົາທຳຕົວບໍ່ດີ ສິ່ງທີ່ບໍ່ດີກໍຈະເຂົ້າມາຫາເຮົາເນາະ. ເພາະສະນັ້ນ ຂໍໃຫ້ພວກຫຼານ ແລະ ເຮົາໝົດທຸກຄົນໃຫ້ເປັນຄົນດີເນາະ. ໂດຍ ສອນໃຫ້ເຮົາເປັນຄົນດີເນາະ ເລື່ອງນີ້ເນາະ. ໂດຍ ຊົ່ວໂມງນີ້ເນາະ ສາວຄູກໍເລົ່ານິທານເລື່ອງນີ້ພຽງສ່ຳນີ້ກ່ອນເນາະ. ສຸດທ້າຍນີ້ ສາວຄູຕາຂໍອວຍພອນໄຊໃຫ້ຫຼານນ້ອຍໝົດທຸກຄົນ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ບໍ່ເຈັບບໍ່ໄຂ້ເນາະພວກຫຼານ. ເປັນເດັກຄຳຮູ້ຂອງພໍ່ແມ່ເດີ ຮັກພໍ່ແມ່ຫຼາຍໆ. ໂດຍ ຢູ່ເຮືອນບໍ່ດື້ເນາະພວກຫຼານເນາະ. ຊົ່ວໂມງນີ້ຮຽນສ່ຳນີ້ກ່ອນເນາະພວກຫຼານ. ຊົ່ວໂມງໜ້າເຮົາຄ່ອຍເຈີກັນໃໝ່. ບາຍບາຍ.